ກ້າວເຂົ້າສູ່ມື້ທີ 26 ຂອງເຮົາເນາະ 25 ເນາະ 25 ຂອງເຮົາໃນການທີ່ຈະເກັບພອດເກັງກຳໄລເນາະທຸກຄົນເນາະ. ກໍຖືວ່າເຮົາມີກຳໄລມາຫຼາຍພໍສົມຄວນເນາະ ໃນໄລຍະເວລາ 24 ມື້ເນາະ. ມື້ນີ້ເປັນມື້ທີ 25 ເນາະ. ມາ ດຽວເຮົາມາເບິ່ງອໍເດີນີ້ເນາະ. ເຮົາຈະທຳການເຂົ້າອໍເດີນີ້ຈັກບາດໜຶ່ງເນາະ. ມາເນາະ ຈັງຫວະນີ້ເຮົາເຂົ້າໄປທີ່ອໍເດີຂາຍບາດໜຶ່ງເນາະ ກໍຖືວ່າໄປຕາມແຮງຂາຍຂອງເຮົາເນາະທຸກຄົນເນາະ. ກໍມາລຸ້ນເບິ່ງນຳກັນເນາະທຸກຄົນເນາະວ່າ ຈັງຫວະນີ້ມັນຈະລົງໃຫ້ເຮົາໄດ້ບໍ່ເນາະ ເພາະວ່າເປັນຈັງຫວະທີ່ເຮົາຄ່ອນຂ້າງວ່າຈະມີຄວາມໝັ້ນໃຈເນາະທຸກຄົນເນາະ ວ່າມັນຈະມີໂອກາດລົງມາເນາະ. ແຕ່ວ່າທັງນີ້ທັງນັ້ນເຮົາກໍຕ້ອງມາລຸ້ນເບິ່ງນຳກັນເນາະທຸກຄົນເນາະວ່າ ມັນຈະລົງມາໃຫ້ເຮົາໄດ້ບໍ່ເນາະ. ອຸ້ຍ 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 ນິ່ງໆ ນິ່ງໆ ລູກພໍ່ ນິ່ງ ນິ່ງ ນິ່ງ. ໂອ້ ວິດຽວດີດຂຶ້ນເນາະ. ບໍ່ເປັນຫຍັງເນາະ ດີດຂຶ້ນແມ່ນເຮົາຈະມີການບໍລິຫານເງິນຂຶ້ນໄປເນາະ. ເຮົາພາດອໍເດີແລກລະ 30 ເນາະ. ມາເນາະ ດຽວມາລອງເບິ່ງຈັງຫວະນີ້ເບິ່ງເນາະທຸກຄົນເນາະ. ໂອ້ໂຫ ທີ່ຈິງເນາະ ອໍເດີແລກເຮົາຄວນທີ່ຈະວິນເນາະທຸກຄົນເນາະ ແຕ່ວ່າອັນນີ້ແຫຼະ ຄືອີ່ຫຍັງກໍເກີດຂຶ້ນໄດ້ເນາະທຸກຄົນເນາະ ໃນເລື່ອງຂອງການເທຣດເນາະ. ໂທ້ ສະວິງແຮງແທ້. ໂອ້ໂຫ ກໍຖືວ່າເຮົາພາດມາສອງອໍເດີຕິດເນາະທຸກຄົນເນາະ. ອໍເດີນີ້ເຮົາພາດຢູ່ທີ່ 90 ມາເນາະ ດຽວເຮົາເຂົ້າອໍເດີທີສາມ. ດຽວລໍກ່ອນເນາະ ອໍເດີນີ້ເປັນອໍເດີທີ່ຄ່ອນຂ້າງວ່າມີຄວາມສ່ຽງເນາະ. ດຽວເຮົາຈະລໍເບິ່ງຈັກໜ່ອຍເນາະທຸກຄົນເນາະ. ດຽວເຮົາມາເບິ່ງອໍເດີຖັດໄປເນາະ. ອໍເດີນີ້ຖືວ່າເຮົາເຂົ້າບໍ່ໄດ້ເນາະ. ດຽວເຮົາເບິ່ງອໍເດີຖັດໄປ ແລ້ວເຮົາຈຶ່ງຄ່ອຍທຳການເຂົ້າອີກເທື່ອໜຶ່ງເນາະ. ລໍເປັນຈັງຫວະງາມໆກ່ອນເນາະ. ທີ່ຈິງເນາະທຸກຄົນເນາະ ຈັງຫວະນີ້ເປັນຈັງຫວະທີ່ວ່າເຮົາຄວນຈະວິນເນາະ ແຕ່ວ່າເຮົາກະເອີ້ນວ່າບໍ່ວິນຊ້ຳເນາະ. ມາ ສ່ຽງແຊວໜ້ອຍໜຶ່ງເນາະທຸກຄົນເນາະ. ດຽວມາເບິ່ງອໍເດີຖັດໄປນຳກັນເນາະ. ແທ່ງທຽນບໍ່ຄ່ອຍງາມເນາະທຸກຄົນເນາະ. ຈັງຫວະນີ້ບໍ່ຄ່ອຍງາມປານໃດເນາະ. ຖ້າເປັນແບບນີ້ເນາະ ແນ່ນອນວ່າເຮົາຈະເຂົ້າໄປທີ່ອໍເດີຂາຍເນາະທຸກຄົນເນາະ. ມາ ທີນີ້ມາລຸ້ນເບິ່ງນຳກັນເນາະທຸກຄົນເນາະ ວ່າມັນຈະລົງມາໃຫ້ເຮົາໄດ້ບໍ່ເນາະທຸກຄົນເນາະ. ເພາະວ່າເປັນຈັງຫວະທີ່ວ່າແຮງຂາຍເຂົ້າມາຄ່ອນຂ້າງວ່າຫຼາຍໃນຈັງຫວະນີ້ເນາະ. ແຕ່ວ່າເຮົາກະມາລຸ້ນເບິ່ງນຳກັນເນາະທຸກຄົນເນາະ ເພາະວ່າມັນກະບໍ່ມີອີ່ຫຍັງທີ່ແນ່ນອນເນາະທຸກຄົນເນາະ. ອາດຈະຂຶ້ນອາດຈະລົງກະເປັນໄດ້ເນາະທຸກຄົນເນາະ. ແຕ່ວ່າຈັງຫວະນີ້ມັນນິ່ງເກີນເນາະ. ໂອ້ໂຫ ປາ ເນາະ ຕິດລົບໄປຕອນນີ້ 220 USDT ເນາະ. ເຮົາຈະໄປຢູ່ທີ່ 220 ມາ ເຮົາໄປທີ່ 300 ເນາະ. ອໍເດີນີ້ເປັນອໍເດີທີສີ່ເນາະ. ດຽວເຮົາລໍຈັງຫວະກ່ອນເນາະ. ເອົາ ຕວດຂຶ້ນໄປເລີຍເນາະ. ແຮງຂາຍນິ່ງມາຈົນໃກ້ຈະຈົບແລ້ວເນາະ. ຂໍເວລາໃຫ້ເຮົາອີກໜ້ອຍໜຶ່ງກະບໍ່ໄດ້ເນາະ. ຖ້າເຮົາພາດອໍເດີນີ້ແມ່ນເຮົາຈະພາດໄປໄກເຕີບເນາະ ໃນການບໍລິຫານເງິນແບບນີ້ເນາະ. ກະຖືວ່າເປັນອີ່ຫຍັງທີ່ມີຄວາມສ່ຽງເນາະ ເຂົ້າມາສາມອໍເດີ ບໍ່ວິນຈັກອໍເດີເນາະ. ດຽວເຮົາມາເບິ່ງອໍເດີຖັດໄປເນາະທຸກຄົນເນາະ. ດຽວລໍເຂົ້າເບິ່ງອໍເດີນີ້ເນາະ. ມາ ລອງເບິ່ງອໍເດີນີ້ນຳກັນທຸກຄົນ. ມາ ບັດນີ້ມາເບິ່ງນຳກັນເນາະວ່າມັນຈະຂຶ້ນໄປໃຫ້ເຮົາໄດ້ບໍ່ເນາະ. ຕະຫຼາດກະຖືວ່າເປັນແທ່ງທຽນທີ່ຄ່ອນຂ້າງວ່າຈະນິ່ງໃນຫຼາຍໆຈຸດເນາະທຸກຄົນເນາະ ແລ້ວກະອາດຈະມີຊ່ວງທີ່ວ່າສະວິງແດ່ເນາະທຸກຄົນເນາະ ມັນກະຂຶ້ນລົງຂຶ້ນລົງເນາະ. ນີ້ກໍຖືວ່າເປັນເລື່ອງປົກກະຕິເນາະທຸກຄົນເນາະ. ໂອ້ໂຫ ມື້ນີ້ ໜຶ່ງ ສອງ ສາມ ສີ່ ຖືວ່າເຂົ້າອໍເດີບໍ່ໄດ້ເລີຍເນາະ. ຕອນນີ້ເຮົາຕິດລົບຢູ່ທີ່ 520 ເນາະທຸກຄົນເນາະ. ມາ ມາ ອໍເດີນີ້ມາເບິ່ງນຳກັນທຸກຄົນ. ຈັງຫວະນີ້ເປັນອໍເດີທີ່ວ່າຄວາມສ່ຽງໂຄດຫຼາຍເນາະທຸກຄົນເນາະ. ມາເບິ່ງນຳກັນເນາະວ່າມັນຈະລົງມາໃຫ້ເຮົາໄດ້ບໍ່ເນາະ. ອໍ ຕະຫຼາດ ຢ່າເດີ. ຢ່າເດີ ຢ່າເດີ ຢ່າສະວິງ. ປ້າ ເນາະ ເບິ່ງໄດ້ຕົວເທຣດຄືນມາບໍ່? ໜຶ່ງ ສອງ ສາມ ສີ່ ຫ້າ ອໍເດີເນາະ. ຕະຫຼາດຄ່ອນຂ້າງວ່າອັນຕະລາຍເນາະທຸກຄົນເນາະ. ທີ່ຈິງຄັນເຮົາຕາມໄປເລີຍມັນກະມີຜົນດີ ແຕ່ວ່າເຮົາຢຸດ ບັດຢຸດບັດໄປ. ໃຈເຕັ້ນຕຸບໆເລີຍເນາະ. ເອີ້ນວ່າບໍ່ໄດ້ພາດແບບນີ້ມາດົນເຕີບເນາະ. ໂອ້ ຕະຫຼາດສະວິງ ເບິ່ງແມທຸກຄົນເນາະ. ບັກສູງມັນກະຍັງລົງມານະ ນະ ເຫັນບໍ່ເນາະ? ເບິ່ງແມເນາະ ຄືເຮົາພາດເນາະ ຈັງຫວະທີ່ເຮົາພາດເປັນຈັງຫວະທີ່ແບບດີດໂຕແບບ ພິລຶກພິເຫຼືອເນາະ. ກໍຖືວ່າເປັນອີ່ຫຍັງທີ່ວ່າສະວິງພິລຶກເນາະມື້ນີ້ເນາະ. ສຳລັບໃຜທີ່ວ່າເຂົ້າເທຣດຢູ່ເນາະ ກະເອີ້ນວ່າພະຍາຍາມຮັກສາວິໄນຂອງຕົວເອງມັນໄດ້ເນາະທຸກຄົນເນາະ. ກະເກືອບເນາະ ພອດທີ່ວ່າເຮົາເກັບມາໃນຫຼາຍໆມື້ເນາະ ເກືອບມາແຕກມື້ດຽວເນາະ. ກໍຖືວ່າເປັນອີ່ຫຍັງທີ່ວ່າໃຫ້ເຮົາເບິ່ງເປັນກໍລະນີສຶກສາເນາະທຸກຄົນເນາະ. ຖ້າຫາກວ່າເຮົາບໍ່ອັນນັ້ນແທ້ໆ ກໍບໍ່ຈຳເປັນເນາະ ບໍ່ຈຳເປັນທີ່ຈະຕ້ອງໄປເທຣດມັນເນາະທຸກຄົນເນາະ ຄັນວ່າເຮົາບໍ່ມີຄວາມຮູ້ເນາະ. ສຳລັບຄລິບນີ້ກໍປະມານນີ້ເນາະທຸກຄົນເນາະ. ສຳລັບໃຜທີ່ວ່າກຳລັງເຂົ້າມາສຶກສາ ເຂົ້າມາລົງທຶນ ກໍຢາກໃຫ້ທຸກຄົນ ເອີ້ນວ່າມີຄວາມຮູ້ພຽງພໍຈຶ່ງຕັດສິນໃຈລົງທຶນເນາະ. ເປັນອໍເດີດຽວເທົ່ານັ້ນເນາະ ອັດຕາຊະນະ 20% ແຕ່ວ່າມັນຂໍ້ດີຂອງການມີເງິນເນາະ ແຕ່ວ່າຂໍ້ເສຍກໍຄື ຄັນມັນພາດມາ ມັນກໍຈະພາດຫຼາຍເລີຍເນາະ. ໂອເຄທຸກຄົນເນາະ ສຳລັບຄລິບນີ້ປະມານນີ້ເນາະ ໃຫ້ທຸກຄົນເຫັນຕົວນີ້ເປັນກໍລະນີສຶກສາເນາະ ໃຫ້ທຸກຄົນເຂົ້າໃຈວ່າຄວາມສ່ຽງຂອງມັນນະ ຄ່ອນຂ້າງວ່າສູງເລີຍເນາະ. ໂອເຄ ບາຍບາຍທຸກຄົນ.